ໃຫ້ໄວລຸ້ນໄປກ່ອນ ເພາະວ່າບ່າວພາງ ບ່າວເດືອນຍັງເປັນນ້ອງບໍ່ຮຽງຢູ່. ໄດ້ຫາມແລ້ວພີ່ນ້ອງເອີຍ. ກັບຍ້ອນພີ່ນ້ອງເອີຍນີ້ ຄຳຕາສວດເນາະ. ຢາກຄາຄໍພໍ ນີ້ຢູ່ພັກແຖວໆນີ້ ຫາບໍ່ທັນເລີຍ ແຕ່ລະຄົນກິນເຂົ້າບໍ່ຢາກອີ່ມ. ກິນນຳກັນນີ້ແຫຼະ. ໂອ້ຍ ເມື່ອຍພີ່ນ້ອງເອີຍ ແຕ່ວ່າກະດີໃຈຢູ່ພີ່ນ້ອງເອີຍ. ໝານແລ້ວ ໝານແລ້ວ ໝານສອງແຕ້ມ. ກ່ອນອື່ນກະກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເບິດທຸກຄົນທີ່ເຂົ້າມາເບິ່ງ ແລະ ຮັບຊົມ. ຕອນນີ້ກໍຄືຊິຫາມເອົາອາຫານ ຫຼືວ່າເນື້ອສອງໂຕ ຫຼືວ່າສອງແຕ້ມ ລົງເຊພຸ້ນແຫຼະ. ເພື່ອຊິຮອດເຊນີ້ກະໜ້າຈະຄ່ຳນະ ແລ້ວກະເພື່ອຄົວເພື່ອຫຍັງນີ້ກະໜ້າຈະເດິກເຕີບ. ຈະໄດ້ກະມື້ອື່ນຈັ່ງກັບ. ມື້ນີ້ນະກັບບໍ່ໄດ້ ລົມແຮງ ແລະ ມື້ອື່ນກະໜ້າຈະສະຫງັດລົງ ແລະ ມັນຖືກກະຖືກຫວ່າງນີ້ນີ້ ດ່າງນີ້ນີ້ ແລ່ນໄປແລ່ນມາເທື່ອນີ້. ສະບາຍດີບໍ່ພັງ? ສະບາຍດີພໍ່ແມ່ ພີ່ນ້ອງ. ເປັນໃດ ດີໃຈບໍ່ໄດ້ນີ້? ດີໃຈ ແລ້ວກະຂອບໃຈຜູ້ໃຫຍ່ໃຈບຸນທີ່ເພິ່ນມີຕົນສົງສານທີມງານເຮົາ. ແມ່ນແຫຼະ ເພິ່ນຊື້ກັບດັກມາໃຫ້ ແມ່ນ ໃສ່ກັບດັກໝູປ່າ ຄືວ່າດີໃຈແລ້ວພໍ່ແມ່ພີ່ນ້ອງ. ແມ່ນ ມື້ນີ້ກະຄືວ່າໝານແລ້ວ. ແມ່ນ ໝານ ໝານແລ້ວ ໝານແລ້ວ. ບໍ່ ເຈົ້າໄດ້ບອກນ້ອງໄຜ່ແລ້ວບໍ່ວ່າໄດ້ອາຫານ? ບໍ່ ບໍ່ໄດ້ບອກ. ຂ້ອຍບອກເອື້ອຍໄຜ່ເຈົ້າແລ້ວເດ້. ບອກລາວວ່າໄດ້ຜ່ານ ໄດ້ເຫັນ ເພິ່ນ ໂອ້ຍ ເພິ່ນດີໃຈ. ມື້ວານນີ້ຂ້ອຍຕົວະລາວວ່າໄດ້ນີ້ ລາວບໍ່ເຊື່ອມື້ວານນີ້. ມື້ນີ້ລາວເຊື່ອມື້ນີ້. ຖ້າຂ້ອຍບອກວ່າໄດ້ຜ່ານ ເຈົ້າເຊື່ອບໍ່? ບໍ່ ຂ້ອຍຈະເຊື່ອເຈົ້າ. ອັນໃດໄກ່ຫຼືວ່າ ຕາຍແລ້ວ ຂະໜາດເມຍຕົວເອງຍັງບໍ່ເຊື່ອນີ້ ຄົນອື່ນແຮງແລ້ວບໍ່ເຊື່ອນີ້. ເອົາ ພີ່ນ້ອງເອີຍ ຂໍອະນຸຍາດກາງກັບດັກກ່ອນ ແລ້ວກະຈຶ່ງຫາມລົງໄປ. 5 ໂມງແລ້ວເນາະ 5 ໂມງຍັງ. ມືໂຊກມືໝານ. ນ້ຳຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ ກາງຄືນໄວ້ຮຽບຮ້ອຍແລ້ວ. ຢູ່ພຸ້ນບໍ່ຖືກບໍ່ ບໍ່ເດືອນ ບໍ່ເຮັດ ຈະພະຍາຍາມເລີຍ ໄປແລ້ວ. ສະບາຍດີ ສະບາຍດີ. ໝານເລີຍເນາະ ໝານ ໂດຍ ໝານອະຫຍັງ ແລະ ເຮົາດີໃຈ ດົນແລ້ວບໍ່ໄດ້ກິນ. ຂອບໃຈອີກຄັ້ງໜຶ່ງ ຂອບໃຈຜູ້ໃຫຍ່ໃຈບຸນທີ່ຝາກກັບໃຫ້ອ້າຍຮຽງ. ໂດຍ ຂອບໃຈຫຼາຍໆ ຂໍໃຫ້ເພິ່ນຢູ່ດີມີແຮງ. ຜູ້ອິດສາເຮົາກໍຫຼາຍຄົນ ຜູ້ບໍ່ມັກເຮົາກໍຫຼາຍຄົນ ກໍຄືຄລິບຊຸດກ່ອນ ຂ້ອຍໄປເບິ່ງຫຼາຍຄົນດ່າມາອ້າຍຮຽງ. ກໍປົກກະຕິພີ່ນ້ອງເອີຍ ຄົນຢູ່ບ້ານເຮົາປະມານ 10 ຫຼືວ່າ 20 ກວ່າຄົນເນາະ ເຂົາເຈົ້າເຮັດກັບນີ້ ມື້ໜຶ່ງນີ້ຫ້າໂຕ ຫຼືວ່າສາມໂຕ ໝູເນົ່າ ຫຼືວ່າຜ່ານຕາຍ ເຂົາເຈົ້າຄາວຽກຊ່ວງ ເອົາເສຍເດ້. ແມ່ນ ແລ້ວກໍເຂົາເຈົ້າດຳນາເຮັດໄຮ່ເຮັດສວນ ມັນກໍກິນບໍ່ໄດ້ ແຕ່ວ່າເຂົາເຈົ້າບໍ່ໄດ້ເຮັດຢູທູບຫັ້ນນະ ຄືເຮົານີ້ ກໍຂໍໂທດຂໍອະໄພ ຮອບກ່ອນເຮົາບໍ່ໄດ້ມາ ຢ່າວ່າຈັ່ງຊັ້ນຈັ່ງຊີ້ພີ່ນ້ອງ. ມັນເປັນຈັ່ງຊີ້ພີ່ນ້ອງ ຂໍເວົ້າອີກເທື່ອໜຶ່ງ ອັນນີ້ນະ ຜູ້ໃດຢາກດ່າ ດ່າບໍ່ຮຽງໄດ້ ແຕ່ບໍ່ຕ້ອງດ່າແຮງ ແລະ ບໍ່ຕ້ອງໄປດ່າເຖິງລູກໃນທ້ອງຫັ້ນນະ ເພາະວ່າລູກບໍ່ຮູ້ຫຍັງ ແລະ ບໍ່ຕ້ອງໄປດ່າເມຍ ບໍ່ຕ້ອງໄປດ່າພໍ່ແມ່ບໍ່ຮຽງ ດ່າບໍ່ຮຽງດ່າໄດ້ໂລດ ບໍ່ເປັນຫຍັງ ຕາຍແລ້ວກໍແລ້ວ ທຸກຄົນມັນກໍຕາຍຫັ້ນນະ ແຕ່ວ່າຂໍຢ່າດ່າແຮງ ແລະ ບໍ່ດ່າເຖິງແບບວ່າຜູ້ບໍ່ກ່ຽວຂ້ອງ ຫຼັກໆຄືຄອບຄົວບໍ່ຮຽງນະ ບໍ່ກ່ຽວຂ້ອງເລີຍ ໃຜຢາກດ່າກໍດ່າແຕ່ບໍ່ຮຽງໄດ້ຫັ້ນນະ. ມັນເປັນຈັ່ງຊີ້ ຄືບໍ່ເດືອນເວົ້າເມື່ອກີ້ນີ້ນະ ບໍ່ຮຽງຂໍອະທິບາຍອີກຄັ້ງໜຶ່ງ ຄືລູກອາວນັ້ນ ເພິ່ນເຮັດແຫ້ວ ມື້ອາວເສຍນະ ເພິ່ນກໍໄປຢາມບໍ່ໄດ້ສີ່ຫ້າມື້ ບັດເພິ່ນໄປຢາມນະ ຮູ້ບໍ່ ຖືກຈັກໂຕ ຖືກຫົກໂຕໝູນັ້ນ ແຕ່ວ່າເອົາບໍ່ໄດ້ ຍ້ອນວ່າຜູ້ໃດກໍຄາວຽກ ແລ້ວກໍທີມງານອື່ນໆອີກ ມື້ສອງໂຕສາມໂຕ ມັນເນົ່າ ຄືຊ່ວງນີ້ນີ້ ມີແຕ່ຊຸມເຮົາໄດ້ອອກມາ ແລ້ວກໍພໍ່ເຂົາ ອັນນ້ອງປູນະ ກໍຄືເຂົານັ້ນເລາະຕາມຝັ່ງ ເຂົາມາຢູ່ຝັ່ງມື້ນີ້ແລ້ວນະ ເຂົາບໍ່ໄດ້ຢ້ານ ແຕ່ວ່າເຮົາມາແຕ່ພຸ້ນ ເຮົາຂ້າມມານີ້ ເຮົາຢ້ານແບບນີ້ນະ ແລະ ບາງຄົນກໍບໍ່ຮູ້ ແລ້ວກໍບໍ່ໄດ້ຮູ້ຫຍັງ ບໍ່ຮູ້ແບບວ່າ ເວົ້າວ່າເຮົາແກ້ໂຕຈັ່ງຊັ້ນຊີ້ ທີ່ຈິງນະ ຄືລົມມື້ນີ້ແຫຼະ ທຸກຄົນກໍເປັນຫ່ວງຊີວິດ ເຮົາກໍບໍ່ຢາກສ່ຽງກັບລົມແບບນີ້ ພາຍຸເຂົ້າມານີ້ ມັນມາອີ່ຫຼີອີ່ຫຼໍເດ້ ເຮົາກໍເລີຍບໍ່ໄດ້ມາມື້ນັ້ນນະ ບໍ່ໄດ້ມາຢາມ ກໍປະມານເຈັດມື້ນີ້ແຫຼະ ແປດກັບມື້ທີ່ເຮົາໃສ່ແລ້ວ ຄັນນັບແຕ່ມື້ເຮົາໃສ່ແລ້ວ ຈົນຮອດມື້ເຮົາໄປຢາມແມ່ນແປດມື້ ແຕ່ວ່າພໍດີບໍ່ແລ້ວກໍມື້ເຮົາໃສ່ ແລ້ວກໍມື້ເຮົາຢາມ ລວມທັງເບິດເປັນແປດມື້ນະ ກະເຫັນຕາມສະພາບແບບນັ້ນແຫຼະພີ່ນ້ອງເອີຍ. ອັນນີ້ບໍ່ຮຽງກະບໍ່ໄດ້ຮ້າຍ ແຕ່ດ່າ ດ່າໄດ້ ເພາະວ່າເຮົາກະຍອມຮັບຜິດຫັ້ນນະ ຍອມຮັບວ່າເຮົານີ້ບໍ່ກ້າສ່ຽງກັບລົມ ເຮົາບໍ່ກ້າທ້າທາຍແບບນີ້. ເອົ້າ ບໍ່ວ່າໄລຍະຫ່າງ ພີ່ນ້ອງ ດີໃຈມື້ນີ້ ຜູ້ໃດວ່າຫຍັງກະເວົ້າໂລດ. ມື້ນີ້ກະຊິເອົາເນື້ອລົງໄປຄົວພຸ້ນແຫຼະ ຢູ່ແຄມເຮົາ. ໄປແລ້ວພີ່ນ້ອງ ມື້ນີ້ໄປ ໃຫ້ໄວລຸ້ນໄປກ່ອນ ເພາະວ່າບໍ່ພາງບໍ່ເດືອນຍັງເປັນນ້ອງບໍ່ຮຽງຢູ່. ກໍມີຫຼາຍຄົນຖາມພີ່ນ້ອງເອີຍ ຖາມວ່າບໍ່ເດືອນກັບບໍ່ຮຽງນະເປັນຫຍັງກັນຫັ້ນນະ ແລະ ອ້າຍນ້ອງກັນແທ້ໆບໍ່ ຢູ່ບ້ານດຽວກັນບໍ່? ອັນນີ້ກໍບໍ່ຮຽງຂໍຕອບແນວນີ້ເລີຍ ບໍ່ເດືອນກໍຄືຕິດກັບບໍ່ຮຽງເລີຍ ບໍ່ຮຽງອອກມາແລ້ວກໍບໍ່ເດືອນອອກມານຳຫຼັງ ປະມານລື່ນກັນປະມານ 2-3 ປີນີ້ແຫຼະ. ກະເກີດຈາກ ບໍ່ ຂໍໂທດ ເກີດຈາກພໍ່ດຽວກັນ ແມ່ດຽວກັນ ແລ້ວກະເຮືອນດຽວກັນ ແຕ່ວ່າຕອນນີ້ບໍ່ເດືອນອອກເຮືອນແລ້ວ ປະມານ 3 ຫຼື 4 ປີ ອອກເຮືອນຢູ່ຫ່າງແລ້ວນະ. ພານແຖວນີ້ຫຼາຍຢູ່ ຜູ້ທັງລຸ່ມທັງພານນ້ອຍພານໃຫຍ່ ມັນກິນໜໍ່ໄມ້ມື້ກີ້ນີ້ ຂຶ້ນມາແລ້ວບໍ່ທັນໄດ້ຖ່າຍ. ແຕ່ວ່າໝູນີ້ບໍ່ທັນເຫັນລົງມາ. ມື້ກ່ອນແມ່ນລັນດັ່ງນີ້ ບໍ່ແມ່ນວ່ານ້ຳໄຫຼຜ່ານເດ້ ແຕ່ວ່າສ່ວນຫຼາຍໄມ້ຢູ່ເທິງນະມັນຕົກໃສ່ ຜ່ານມາກິນໜໍ່ໄມ້ແຫຼະ. ມື້ທີ່ບໍ່ຮຽງເວົ້າແຫຼະ ເຂົາເຮັດລັນ ແມ່ນຢູ່ນີ້ເຂົາເຈົ້າຫຼິ້ນ ນີ້ ບ່ອນນີ້ ນີ້ ດ່າງນີ້ແຫຼະ ຄົນບ້ານລອຍເຂົາເຈົ້າເຫັນ ເຂົາເຈົ້າກະລັນຫຼິ້ນ ແລ້ວກະກາງບໍ່ເປັນບັດນີ້ ແລ້ວເຂົາເຈົ້າກໍມາບອກບໍ່ຮຽງ ບໍ່ຮຽງກໍບໍ່ໄດ້ຮ້າຍຫຍັງເຂົາ ເພາະທຸກຄົນກໍຢາກລອງຢາກຮູ້ນະ. ມັນປົກຫຼາຍໂພດ. ຢ່າພາງເປາະລຳຕະໄມ້ມັນໄປ. ຈະໄປປັ່ນລະ. ທັງເຮົາກະດົນແລ້ວບໍ່ໄດ້ໄດ້ ຕັ້ງແຕ່ໄດ້ ບໍ່ເດືອນໄດ້ ບໍ່ເດືອນໄດ້ປີກາຍບໍ່ ປີກາຍນີ້ແຫຼະ ໄດ້ນ້ອຍໆນະ ຊ່ວງໄປນຳຫຼານພິມ ແລະ ບໍ່ຮຽງ ບໍ່ພາງ ບໍ່ເດືອນ ຕັ້ງແຕ່ນັ້ນແຫຼະກໍບໍ່ໄດ້ໄດ້ເລີຍ ແຕ່ວ່າໄດ້ບໍ່ໄດ້ໃຫຍ່ສ່ຳນີ້ ແຕ່ໄດ້ແຕ່ດົນໆແລ້ວ. ອັນນີ້ກະຢ່າວ່າຈັ່ງຊັ້ນຈັ່ງຊີ້ພີ່ນ້ອງເອີຍ ເຮົາກະໄດ້ກິນດົນໆເທື່ອ ແລ້ວກະເຮົາຫາແບບລ້ຽງຊີບ ຫາລ້ຽງຄອບລ້ຽງຄົວ ມັນເປັນວິຖີຊີວິດຂອງເຮົານະ ເຮົາບໍ່ໄດ້ລ່າເພື່ອຂາຍ ອັນນີ້ຄືເຮົາລ່າເພື່ອກິນ ເພື່ອຢູ່ລອດ ດົນໆໄດ້ເທື່ອ. ອັນນີ້ກະໃນຮອບ 2 ປີ ຫຼື 3 ປີນັ້ນແຫຼະ ທີ່ໄດ້ກິນອີກເທື່ອໜຶ່ງ. ຢ່າວ່າຈັ່ງຊັ້ນຈັ່ງຊີ້ເດີ. ເອົາ ເອົາ ບໍ່ຟັງລົມເລີຍ ຄ່ອຍໆໆ ຄ່ອຍລົງ ຄ່ອຍລົງ. ພໍ້ຂອງດີນີ້ພີ່ນ້ອງນີ້ ເຫັດປວກໄຟນີ້ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ດອກ 13 14 15 16 ໂອ້ ພີ່ ນີ້ນະ ຜູ້ ນີ້ ອັນນີ້ກໍເປັນໝູ່ໜຶ່ງ ອັນນີ້ກໍເປັນໝູ່ໜຶ່ງ ໝູ່ໜຶ່ງ ແລ້ວກໍຢູ່ຫັ້ນອີກ. ບໍ່ເອົາພີ່ນ້ອງເອີຍ ມີອາຫານແລ້ວ ຄັນຊິກິນກໍບໍ່ມີໃຜກິນຕອນແລງ ເຊື່ອວ່າບໍ່ມີໃຜກິນ ຄັນເອົາເມືອມື້ອື່ນກໍຢ້ານມັນເປື່ອຍມັນເນົ່າ ຢ່າແຫຼະ ປ່ອຍໃຫ້ຫອຍກິນດີກວ່າ ປ່ອຍໃຫ້ທຳມະຊາດມັນຈັດການເອງ. ຈະໄດ້ຈັ່ງປ່ຽນກັນ ຖືວ່າຜ່ານນີ້ ຄວາຍບໍ່ຂຶ້ນ ບໍ່ລົງມາທາງນີ້ນັ້ນຫຼາຍ ມີແຕ່ຫ້ອຍຜ່ານທາງໃດກະ ທາງບໍ່ພາງໄປ ທາງບໍ່ເດີນໄປ ມີແຕ່ຫ້ອຍຜ່ານ. ໂຕໃຫຍ່ເລີຍ ນີ້ ຂຶ້ນກິນໜໍ່ໄມ້. ເອົາ ໄປໂຕຕໍ່ໄປພີ່ນ້ອງເອີຍ ເອົາບາດດຽວ ຖືວ່າຮອບນີ້ກໍຍັງຄຸ້ມແລ້ວ ສອງໂຕ. ມາທາງພີ້ໄດ໋ ຜູ້ທາງພຸ້ນ. ເບິ່ງ ຫັນໜ້າຜ່າທາງກ່ອນ. ນີ້ຄືປົບເຮົາໂລດນີ້ນະ ປູ້ ທົ່ວດົງເລີຍ ຫ້ອຍຜ່ານນີ້ນະ. ນີ້ ອັນນີ້ກໍຫ້ອຍໜຶ່ງ ອັນນີ້ໂຕເກົ່ານັ້ນ ມັນກໍມານຳ ໃໝ່ໆໂລດເດ້ນີ້. ມົດຍັງຕອມຢູ່ນີ້ ນີ້ ຮອຍນີ້ ຫຼັກຖານມັນນີ້ ນີ້. ໂອ້ ຜ່ານລົງມາຫຼາຍຊັ້ນ. ໂອ້ ມີແຕ່ຮອຍຜ່ານເລີຍເທົ່ານີ້ນີ້ ກົມກິນໜໍ່ໄມ້ນີ້ນະ. ຮອຍຫຼາຍ ມີແຕ່ຮອຍຜ່ານເລີຍ ນີ້ ໂອ້ ໃໝ່ໆເລີຍນີ້. ໃກ້ຊິຮອດເຊແລ້ວ ໃກ້ຊິຮອດບ່ອນຈອດເຮືອແລ້ວນະ. ສຽງນົກກໍແຖວແຄມເຊແລ້ວນະ. ບໍ່ຮຽງວ່າຊິປ່ຽນ ແຕ່ບໍ່ພາງວ່າ ບໍ່ພາປ່ຽນ ພໍດີໃກ້ຊິຮອດເຊແລ້ວບັດນີ້ ເຊແລ້ວທາງໜ້າ ຂາວ. ເປັນຈັ່ງໃດ? ໜາວບໍ່? ໄຫວບໍ່? ບໍ່ພາງປ່ຽນບໍ່? ໄຫວຢູ່ ໄຫວຢູ່. ໂອເຄ ຮອດເຊແລ້ວ ຊິຮອດເຊແລ້ວ ອີກປະມານ 100 ແມັດ. ເດ້ ພໍດີເປະເລີຍ ຊຶ່ງກັບເຮືອເລີຍ. ທີມງານເຮົາມາຮອດເລີຍ ໄປຫາມເລີຍພີ່ນ້ອງເອີຍ. ໂອ້ຍ ດີໃຈເດ້ພີ່ນ້ອງເອີຍ ຫາຍເມື່ອຍເລີຍ ໄດ້ຫາມຮຽບຮ້ອຍແລ້ວ. ລົມນີ້ ໂອ້ຍ ວ່າຊິກັບ ຢາກໃຫ້ຄອບຄົວໄດ້ກິນອາຫານສົດໆ ແຕ່ວ່າລົມນີ້ ເຮົາບໍ່ກ້າຈະສ່ຽງ. ເຮົາມາເມື່ອກີ້ນີ້ ເຮົາກະສ່ຽງພໍແຮງແລ້ວ ເບິ່ງລົມນີ້. ສຽງນົກກະລາງ ນີ້ ຕອນນັ້ນມານອນຢູ່ນີ້ ໃສ່ເບັດເທົ່ານີ້ຄັກເດ້ ຄັນລົມບໍ່ແຮງ. ປາເຄິງນີ້ມັກອີ່ຫຼີ ຫີນແບບນີ້ ມັນເປັນຖ້ຳເປັນໂກນທາງລຸ່ມພີ້. ກະຮອກກະພໍມີຢູ່ແຖວນີ້ ມັນກິນໝາກກະແຕນີ້. ລົມແຮງອີ່ຫຼີພີ່ນ້ອງເອີຍ ລົມນີ້ ຕອນແລງນີ້ແຮງອີ່ຫຼີ ຕອນແລງນີ້. ເຮົາຈະໄປທາງໃດກໍໄປນຳລົມ ລົມແຮງອີ່ຫຼີ. ຕໍ່ຫົວເສືອ ເອົາໄວ້ຕໍ່ຫົວເສືອນະ ຈັດການໄວ້ນະ ກຸ່ມນະ. ຕອນນີ້ຄືກຳລັງມຸ່ງໜ້າໄປແຄມເຮົາ. ຕອນນີ້ກັບມາຮອດແຄມແລ້ວ ກະຕຽມດັງໄຟເລີຍ ຈຸດຟືນດັງໄຟເລີຍ. ພໍ້ກະຮອກແລ້ວນີ້ປະມານສອງໂຕ ແລ່ນໄປທາງພຸ້ນແລ້ວ. ບໍ່ໄດ້ຊິດັງໄຟແນວນີ້ໄປຈັກ ແຕ່ບໍ່ເຫັນກອງຢູ່ ຟືນຢູ່ພຸ້ນແລ້ວ. ດັງຢູ່ໃສ? ນີ້ແຫຼະບໍ່? ດັງໄຟກໍບໍ່ຢາກຕິດປານໃດເດ້ຍາມນີ້ ຍາມຝົນ ຕ້ອງຮູ້ວິທີເທົ່ານັ້ນ. ຄ່ອຍໆ ຄ່ອຍໆ. ໄດ້ກິນຂອງແຊບພີ່ນ້ອງເອີຍ ດັງໄຟ ໄຟລຸກນີ້ ເຂົາ ໂອ້ຍ ດັບແລ້ວໄຟ. ຕອນນີ້ໄຟເລີ່ມຕິດແລ້ວ ໄຟຕິດແລ້ວກະເຜົາ ເຜົາຄັກໆເລີຍ. ມື້ນີ້ໄດ້ກິນຕັບຫວານແລ້ວພີ່ນ້ອງເອີຍ ສົມໃຈແລ້ວບັດນີ້. ບໍ່ທັນມືດຄ່ຳຄັກ ຜູ້ທາງນັ້ນກັງຫັນລົມນະ ເຫັນບໍ່? ຜູ້ ຕອນນີ້ໄຟຂອງເຮົາກໍໄດ້ທີ່ແລ້ວນີ້ ເລີ່ມເຜົາເລີຍແລ້ວບັດນີ້ ເຜົາແບບຄັກໆເລີຍນະ. ຖ່ານກະຖ່ານໃຫຍ່ເຕີບ ສັງເກດເບິ່ງເຄົ້າມັນນະ. ຕັບ ຈຸ ຊີ້ນ ທາລາຍ ຈຸ ຊີ້ນ. ກຳລັງເຜົາພີ່ນ້ອງເອີຍ ກຳລັງເຜົາອີແດງ. ມານີ້ມາຫອມນີ້ ຄັກໆໂລດ ໄຟກໍລຸກຄັກເລີຍ. ໄຟລຸກຄັກບັດນີ້ ພໍດີຢາກເຂົ້າເລີຍເດ້. ບໍ່ຮຽງກິນແຕ່ເຂົ້າເຊົ້າ ຕອນຊິອອກມາປ່ານີ້ກິນໜ້ອຍໜຶ່ງ. ພໍແລ້ວ ພໍແລ້ວ ໂອເຄ. ປະໄວ້ກ່ອນ ອັນນີ້ນະ. ຕັບຍ້ອນພີ່ນ້ອງ ອັນນີ້ ຕັບຫວານ ຕັບຍ້ອນ. ຂໍອະນຸຍາດກິນປອບກ່ອນພີ່ນ້ອງ. ແຊບຄັກເລີຍ. ຊີ້ນຕິດໜັງ. ນ້ຳໜັງຫຍາບອີ່ຫຼີ. ມອບໃຫ້ຄົນກຳລັງສ້າງຄອບຄົວໃໝ່ໆ. ໂອ້ຍ ຄວັນໄຟ. ກິນໝົດເກົ່າອີກເນາະ. ຊອຍຈຸພີ່ນ້ອງເອີຍ. ເຄິ່ງກະສອບແລ້ວ. ຄັກເລີຍບາດນີ້. ໂອ້ຍ ຈະກິນແຕ່ດົນແລ້ວ. ມັນນີ້ຕັ້ງຢູ່ ກິນນຳກັນນີ້ແຫຼະ. ເວລາປາຫຼອກເນາະ ມັນເວໂຕ ເວໂຕເອີຍ. ເອົາແລ້ວຍາ ເວໂຕໃໝ່ແລ້ວ ແມ່ນໄວ້ແລ້ວກໍກ່ຽວໃໝ່ແລ້ວ ກ່ຽວບໍ່? ກໍໄມ່ໄທ ເອີຍ ຕ້ອງເບິ່ງນາ ຈັກບາດນະ. ກ່ຽວບໍ່ຕ້ອງ ກ່ຽວ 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 ກໍເຂົ້າມາເລີຍແຫຼະ. ເບິ່ງ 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 ໂອ້ ພີ່ນ້ອງເອີຍ ຄົນເຖົ້າຍຳບໍ່ໄດ້ເດີ ຂ້ອຍບອກແຈ້ງໆໂລດ. ໂອ້ຍ ຄວັນໄຟ. ຂໍອະນຸຍາດບາດນີ້ ຂໍອະນຸຍາດບາດຄຳ. ເຮັດເລີຍ ບ່າວພາງເຮັດ. ຍົມເດ້ ຖ່າຍຢູ່ ຖ່າຍຢູ່ ລຽກໝົດ. ຄິດຮອດຜູ້ຕາຍ ເສຍດາຍຜູ້ຍັງເດ້. ໃສ່ ໂອ້ຍ. ຊອຍໄວ້ ມີແຕ່ກິນຢ່າງດຽວ. ຈະເອີ້ນຍໍນີ້ ຂໍອະນຸຍາດຍໍນີ້. ມະນາວນີ້ຄືເຖົ້າແທ້. ມະນາວຢູ່ຕູ້ເຢັນບໍ່? ຢູ່ຕູ້ເຢັນ. ເດີ ພີ່ນ້ອງເອີຍ ຈະເອົາໂລດບາດນີ້ ແຊບພີ່ນ້ອງເອີຍ. ກະເມືອບໍ່ເນາະ ກາງຄືນນີ້ ເມືອແລ້ວຄັນບໍ່ລົມ. ພໍແລ້ວ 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 ເບິດຈົນຊອຍອີກ. ຕົ້ມເຄື່ອງໃນ. ຫຼັງຈາກທີ່ເຮົາເອົານ້ຳເພຍອອກແລ້ວກະປະອີກເຄິ່ງໜຶ່ງນີ້ແມ່ນຕົ້ມເຄື່ອງໃນຕໍ່ບາດນີ້. ນ້ຳເພຍນີ້ ຊິໄດ້ເລີ່ມເດ້ບາດນີ້. ຂໍອະນຸຍາດເດີ ຜູ້ໃດກິນດິບບໍ່ໄດ້. ຢ່າວ່າຊັ້ນຊິດົນເທື່ອພີ່ນ້ອງເອີຍ. ມາ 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 ພີ່ນ້ອງ ກິນເຂົ້ານຳກັນເດີ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ກິນເຂົ້ານຳກັນ ແຊບ. ເນື້ອຜ່ານນີ້ມັນຈະອອກຫວານໆ ເພຍນີ້ຈະບໍ່ໄດ້ຂົມປານໃດ. ເດີນີ້ ແຈ່ວບໍ່ພັງກ້ອຍ ແລ້ວກະຊີ້ນ. ມາ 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 ພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນ. ທາງບໍ່ເດັ່ນມັກໝາກນາວ ທາງນີ້ບໍ່ໄດ້ໃສ່ໝາກນາວ. ເອົາ ຄຳໃຫຍ່ ໆ ເບິ່ງ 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 ຄຳຕາສວດເນາະ. ຢ່າຄາຄໍພໍ. ນີ້ຢູ່ຜັກແຖວໆນີ້ ຫາບໍ່ທັນເລີຍ ແຕ່ລະຄົນກິນເຂົ້າບໍ່ຢາກອີ່ມ. ໂອ້ຍ ເສຍດາຍບັດເທົ້າມື້ໜ້ານີ້ ຢ້ານຍຳບໍ່ໄດ້ໜັງ ແຂ້ວຫັກ. ຄັກຂະໜາດພີ່ນ້ອງ ກິນໄວ້ແຕ່ຕອນນີ້ໂລດ. ແມ່ນ ບັດບໍ່ມີແຂ້ວນີ້ຍາກເລີຍກິນເຂົ້າ. ບໍ່ໄຫວເດ້ ເຮຍ ກືນເອົາເລີຍບັດເທົ້າເນາະ. ໂອ້ ຄາຄໍຕາຍ. ເອົາ ນີ້ ຄຳທີເທົ່າໃດບໍ່ຮູ້ນີ້. ມັນລົດຕັບນະ ຊິລອງໄປຕັກຕັບຄັກໆນະ ເອົາບໍ່ໃຫຍ່ປານໃດ. ຕັບຫວານ ຫວານສົມຊື່ເລີຍເດ້. ໂອ້ ພີ່ນ້ອງເອີຍ ນັ່ງກໍເມື່ອຍ ຢືນກໍເມື່ອຍແລ້ວເຕັມນີ້. ເອົາເລີຍ ໃຜມັກປີ້ງ ປີ້ງເອົາ ໃຜມັກຄຳໃຫຍ່ໆ ເອົາໂລດ. ນີ້ຄືຊີ້ນ ເຮົາມີແຕ່ເອົາອອກຄາໜ້າຄາຫຼັງ ແລ້ວກໍອອກທຸກຢ່າງ ເຮົາຈະປະໃນນີ້ ມື້ອື່ນມັນຈະຄົວຕໍ່ ເພາະວ່າມື້ອື່ນນີ້ແມ່ນຕ້ອງກັບແນ່ນອນ ທີມງານເຮົາ. ຄັນວ່ານອນຕໍ່ແມ່ນເຮົາຕ້ອງໄດ້ຊອຍບາງໆ ແລ້ວກໍທີ່ຍ່າງໄຟ ແຕ່ວ່ານີ້ມື້ອື່ນເຮົາກັບແມ່ນປະໄວ້ນີ້ ມື້ອື່ນມີແຕ່ເອົາອອກ ມ້າງອອກນະ. ວ່າບໍ່ໄດ້ໜັກກໍໜັກເຕີບເດ້ ປະມານ 20 ໂລບໍ່ຕ່ຳ ຜ່ານໂຕນີ້ນະ. ຕອນນີ້ກິນອີ່ມຮຽບຮ້ອຍພີ່ນ້ອງເອີຍ. ອາຫານນີ້ທັງເບິດເຮົາກິນນີ້ປະມານໂລປາຍ ເບິດທີມງານເຮົາກິນນະ ກິນບໍ່ຫຼາຍ ເຫຼືອຫັ້ນແມ່ນໄວ້ມື້ອື່ນອີກ ຄົວມື້ອື່ນ. ອັນນີ້ແມ່ນພົກຍ່ຽວ ຫຼາຍເດ້ ບາງຄົນກໍວ່າເປັນຢາເດ້ ບາງຄົນກໍກິນສົດໆເລີຍ ເຂົາວ່າບຳລຸງສາຍຕາ ບຳລຸງຫຍັງບໍ່ຮູ້ ແຕ່ເຫັນພັນຂີ້ເຂັບເພິ່ນມັກກິນສົດແບບນີ້ ເພິ່ນວ່າບຳລຸງສາຍຕານະ ແຕ່ບ່າວຮຽງບໍ່ເຄີຍກິນ ຈັກລົດຊາດເປັນຈັ່ງໃດ. ຜູ້ໃດເຄີຍກິນກໍຄອມເມັນບອກບ່າວຮຽງໄດ້ເດີວ່າມັນສັບພະຄຸນຫຍັງແດ່ ແລ້ວກໍກິນແລ້ວລົດຊາດມັນເປັນຈັ່ງໃດ. ອັນນີ້ເປັນນ້ຳຍ່ຽວ ຍ່ຽວຜ່ານ ເຂົ້າມັນ ເບື້ອງນີ້ນະ ມັນແຕກອອກສອງງ່າແລ້ວນີ້ ເບື້ອງນີ້ມັນຍັງບໍ່ທັນແຕກອອກນີ້ ເລີ່ມຊິແຕກ ແຕກຄືກັນ ແຕ່ວ່າແຕກໜ້ອຍໜຶ່ງນະ ບໍ່ທັນຍາວ. ອັນນີ້ຍາວແລ້ວນີ້ ແຕກອອກແລ້ວນີ້. ອັນນີ້ຄືເຂົ້າຜ່ານ ກິນຄັກອີ່ຫຼີພີ່ນ້ອງ ສົມໃຈແລ້ວ ຫາຍເມື່ອຍເລີຍ. ມາຮອດປຶບ ແລ້ວກໍມານປັບຫັ້ນນະ ກໍຄືມານນຳກັບດັກຫັ້ນແຫຼະ. ຄັນບໍ່ໄດ້ກັບດັກນີ້ກະຄືຊິໄດ້ຍາກຫັ້ນແຫຼະທີມງານເຮົາ. ດົນໆໄດ້ເທື່ອ ຄືບ່າວເດືອນ ຫຼັກໆກະບ່າວເດືອນເປັນຄົນທີ່ວ່າເຄີຍໄດ້ພວກສັດໃຫຍ່ ໄດ້ໝູ ໄດ້ພານ ແລ້ວກະຄືຕອນນັ້ນບ່າວເລາະມານຳກະບ່າວເລາະ ຄົນທີໜຶ່ງກະເປັນບ່າວເລາະ ຄົນທີສອງກະບ່າວເດືອນ ແລະຄົນທີສາມກະເປັນບ່າວດ່າງນາຍພານໃຫຍ່ ແລ້ວກະຄົນທີສີ່ກະເປັນນາຍພານ ນາຍພານຄົນໃນບ້ານນີ້ແຫຼະ ອ່າວຢູ່ເຮົາ ມີແຕ່ສີ່ຄົນທີ່ວ່າເຄີຍໄປນຳເຮົາແລະໄດ້. ບາດນີ້ແຫຼະ ມາພໍ້ມາໝານຖືກກັບດັກ ຕໍ່ໄປນີ້ລຸ້ນ 100 ໂລພີ່ນ້ອງເອີຍ ເພາະວ່າກະບຸກເບິດຢູ່ເທິງແຫຼະ ບໍ່ໄດ້ເບິດນະ ຈັກໜ້ອຍນີ້ພານໝູປາແລ້ວກະເລີ່ມລົງກິນໜໍ່ໄມ້ຢູ່ລຸ່ມນີ້ແຫຼະ ໜໍ່ໄມ້ກຳລັງເກີດດຽວນີ້ ຖ້າລຸ້ນ ຄິດວ່າຕ້ອງໄດ້ຈັດແນ່ນອນ ວ່າຊິກູ້ບໍ່ໄດ້ກູ້ພີ່ນ້ອງເອີຍ ມື້ນີ້ດີໃຈຄັກເລີຍ ຍິ້ມອອກແລ້ວ ຂຶ້ນໄປເມື່ອຍຈົນບິດແຂ້ງປັ່ນ ເພາະວ່າເຮົາເລັງໃຊ້ເວລາຂຶ້ນໄປນີ້ບໍ່ຮອດ 20 ນາທີ ຂຶ້ນແບບໄວອີ່ຫຼີກັບບໍ່ພາງນີ້ ຢ້ານຄ່ຳແລ້ວກະມາຄົວອາຫານຍາກ ເພາະວ່າຊ່ວງນີ້ເປັນຊ່ວງລະດູຝົນນະ ຈັກໜ້ອຍຝົນ ຈັກໜ້ອຍຝົນ. ມື້ນີ້ກະເຫັນຍິບໆຢູ່ສອງສາມເທື່ອ ແຕ່ກະບໍ່ແຮງນະ ບໍ່ເຖິງຂັ້ນນ້ຳໄຫຼ. ມອງຖືກຢູ່ບໍ່? ຖືກຢູ່ປະມານໂລປາຍ ຢາກຖືກນ້ຳລົງໄອ້ຮຽງ. ເອີ ຖືກບໍ່ຫຼາຍ. ແມ່ນ. ດຽວໄປເບິ່ງກ່ອນ ພໍດີບໍ່ຮຽງນັ້ນດັກບາງນ້ອຍ ຍິງສອງແຕ້ມນີ້ພີ່ນ້ອງເອີຍ ບາງນ້ອຍແຕ່ໃຫຍ່ ຍິງສອງແຕ້ມໄດ້ແຕ້ມໜຶ່ງ ແຕ້ມໜຶ່ງນະຕົກຄືກັນ ແຕ່ຫາບໍ່ເຫັນ ແຖວໆກົກນັ້ນແຫຼະ ມື້ຫາແລ້ວບໍ່ເຫັນ. ບໍ່ເດັ່ນໃສ່ໝານແຕ່ປາບູ ປາບູນີ້ໜຶ່ງ ສອງ ສາມໂຕປາບູນະ ແລ້ວກໍປາຂາວນີ້ ໜຶ່ງ ສອງ ສາມ ສີ່ໂຕ ສີ່ເປັນເຈັດໂຕນະ ສະເພາະປາບູນີ້ສາມແລ້ວ ສະເພາະປາບູສາມ ເປັນເຈັດໂຕ ເຈັດແຕ້ມ ເຈັດແຕ້ມປະມານໂລປາຍ ຄືບໍ່ເດັ່ນເວົ້າແຫຼະ ບໍ່ຫຼາຍປານໃດ. ມື້ອື່ນເຊົ້ານີ້ໜ້າຈະໄດ້ຍິງແນ່ນອນ ນົກເປົ້າກັບອັນກະຮອກ. ຄືນນີ້ຄັນວ່າຢູ່ເບິດຄືນນີ້ ຈົນໄດ້ການນີ້ໄດ້ແທ້ບາງນ້ອຍນີ້ ມັນເຂົ້າມາສາມໂຕ ໂຕໜຶ່ງນະບໍ່ເຫັນຍິງນະ ພຸ້ນຕົກບັງນັ້ນແຫຼະ ແຕ່ວ່າຫາເກັບບໍ່ເຫັນ. ໂຕທີສອງນະຍິງມື້ກີ້ນີ້ອີກ ແລ້ວໂຕທີສາມຍັງແວບໆຢູ່ນີ້ແຫຼະ. ເສຍດາຍໂຕແລກຫັ້ນ. ບາດຊິໝານພີ່ນ້ອງເອີຍ ໝານຊ້ຳໝານຊ້ອນ ຖືວ່າຄືນນີ້ແມ່ນຄຸ້ມຄ່ານະ ມາຮອບນີ້ແມ່ນຄຸ້ມຄ່າກັບການເຂົ້າປ່າ ກັບການທີ່ວ່າເຮົາສ່ຽງເປັນສ່ຽງຕາຍ ກໍຄືພາຍຸລົມ ລົມແຮງ ແຕ່ວ່າມາຮອດພີ້ເຮົາກະໄດ້ເຫັນນຳ ແລ້ວກະໄດ້ພານນຳ ແຕ່ວ່າຄຸ້ມຢູ່ ມີແຕ່ມື້ອື່ນເຊົ້າ ແລ້ວກະພາກັນຄົວ ແບ່ງເປັນພູດ ສາມພູດ ແລ້ວກະຈຶ່ງກັບບ້ານ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກະຂໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າໄປຕິດຕາມໃນຄລິບຕໍ່ໄປພີ່ນ້ອງເດີ. ບາຍ.